ສະບາຍດີທຸກຄົນເນາະ, ມື້ນີ້ເຮົາຊິມາພາກັນເຮັດຊ້ອນເດີ, ເຮັດຊ້ອນໄປດັກປາເນາະ. ຂັ້ນຕອນການເຮັດຊ້ອນກໍຄືເຮົາຈະຕັດໄມ້ມາ ແລ້ວກໍເອົາມາຜ່າເຮັດເປັນເສັ້ນແບບນີ້ເນາະ. ຫຼັງຈາກເຮັດເສັ້ນແລ້ວ ເຮົາກໍມາສານ ສານເປັນນີ້ແຫຼະ ສານໄປ ສານໄປ. ຫຼັງຈາກສຳເລັດ ບັດນີ້ຄ້າຍຄ່ຳຍາມແລງເນາະ, ຕາເວັນກໍຈະຕົກດິນ, ເຮົາກໍຈະພາກັນອອກເດີນທາງໄປຫາທົ່ງນາເນາະ, ໄປຫາບ່ອນທີ່ເຮົາຈະໃສ່. ບັດນີ້ພໍເດີນທາງມາຮອດທົ່ງນາແລ້ວທຸກຄົນ, ເຮົາກໍເອົາອຸປະກອນຂອງເຮົາເນາະ ກັບໃບໄມ້ເນາະ ທີ່ວ່າເປັນໃບຕອງເທົ້າ ເພື່ອທີ່ວ່າໄປຜ່ານນ້ຳບໍ່ໃຫ້ທີ່ວ່າປາມັນຫຼຸດອອກໄປໄດ້ເນາະ. ນີ້ເຮັດຈັ່ງຊີ້ເນາະ, ໃສ່ເຂົ້າໄປ ເລີ່ມໄປໃສ່ກັນເລີຍ. ມັນຈະມີຫຼາຍລາງເນາະ 10 ປາຍລາງເນາະ, ແຕ່ນີ້ເຮົາຖ່າຍໃຫ້ເບິ່ງແຕ່ອັນດຽວເດີ. ແລ້ວມື້ອື່ນເຊົ້າເນາະ, ຫຼັງຈາກມື້ອື່ນເຊົ້າແລ້ວເຮົາຊິມາຢາມນຳກັນເນາະ. ມື້ຕໍ່ມາເນາະ, ຕາເວັນພົ້ນອອກຈາກຂອບຟ້າແລ້ວ ເຮົາກໍເລີ່ມເດີນທາງເນາະ, ບັດນີ້ເນາະ ເລີ່ມເດີນທາງອອກໄປຢາມຊ້ອນທີ່ເຮົາກາງໄວ້ທົ່ງນາ. ພໍມາຮອດທົ່ງນາແລ້ວກໍ ໂອ້ ທົ່ງນາງາມເນາະ, ເຂົ້ານາງາມຫຼາຍ. ເລີ່ມຢາມລາງທີ່ທຳອິດເລີຍເນາະ, ທຳອິດທີ່ວ່າເຮົາຖ່າຍມື້ວານນີ້ ວ່າມັນຊິໄດ້ຫຼືບໍ່ເນາະ. ມາເບິ່ງກັນເລີຍ. ໂອ້ ໄດ້ແທ້ເນາະທຸກຄົນເນາະ, ໄດ້ແທ້ເດີ. ມີຫອຍນຳ ມີຫອຍ ມີປານິນ, ປານິນເປັນປານິນທຳມະຊາດເນາະທຸກຄົນ, ບໍ່ໄດ້ລ້ຽງເນາະ. ມັນຢູ່ຕາມຫ້ວຍຕາມທົ່ງນາ. ມາທ່ອງເບິ່ງກ່ອນວ່າຊິເປັນແນວໃດ. ໂອ້ ໄດ້ເນາະ, ໄດ້ປານິນ. ປານິນ ປານ້ອຍ ກັບຫອຍ. ໂອ້ ຫອຍຫຼາຍແທ້ຫອຍນີ້ເນາະ. ເອົາ ມື້ແລກແຮ່ງໝານ, ໄປຢາມລາງຕໍ່ໄປເນາະ. ລາງຕໍ່ໄປຈະມີສອງລາງລຽນກັນ ວ່າມັນຊິໄດ້ຫຼືບໍ່, ມາເບິ່ງນຳກັນ. ໂອ້ ໄດ້ຄືກັນເນາະ, ມີປານິນ ໄດ້ປານິນ. ເຮົາຈະຢາມໄປເລື້ອຍໆເນາະທຸກຄົນເນາະ ຈົນສຸດທົ່ງນາເທິງພຸ້ນລະເນາະ. ນີ້ມີແຕ່ຫອຍ ຫຼາຍໄດ້ແຕ່ຫອຍເນາະ. ໂອ້ ມື້ທຳອິດມື້ແລກນີ້ໄດ້ແຕ່ຫອຍເນາະ, ເບິ່ງມື້ຕໍ່ໄປມັນຊິໄດ້ຫຼາຍສ່ຳໃດເນາະ. ແຕ່ຫອຍກັບຫອຍ. ໂອ້ ລາງນີ້ໄດ້ຢູ່ຕົວໜຶ່ງ ປານິນອອກ. ໂອ້ ມັນບໍ່ຢາກອອກເວີຍ, ມັນຄ້ອງຢູ່ໃນຊ້ອນເນາະ. ບໍ່ອອກ, ແນວໃດມັນຄືບໍ່ອອກ? ຮຽບຮ້ອຍເນາະ, ໄດ້ຫຼາຍສົມຄວນເນາະ ລາງນີ້ເນາະ. ທຸກຄົນ ມາຮອດນີ້ກໍໄດ້ສຳເລັດການຢາມຊ້ອນດັກປາຂອງເຮົາເນາະ. ແລ້ວມື້ໜ້າເຮົາຊິຖ່າຍມາໃຫ້ເບິ່ງອີກເນາະ. ມື້ນີ້ຖືວ່າສຳເລັດເນາະ, ໄດ້ສ່ຳນີ້ກໍຖືວ່າໂອເຄລະເນາະ. ມີອັນກິນຄາບເຊົ້າຄາບສວຍລະ, ມີຫອຍມີປາ. ແລ້ວເຮົາຊິໄປຢາມມອງຕໍ່ເນາະ. ໄປຢາມມອງນີ້ເຮົາຈະບໍ່ໄດ້ຖ່າຍຄລິບເນາະທຸກຄົນເນາະ, ແຕ່ວ່າຈະມີຮູບພາບໃຫ້ເບິ່ງຕອນຖ່າຍວິດີໂອ. ຈັ່ງໃດກໍຝາກຕິດຕາມແດ່ເດີ ຊ່ອງຕິກຕັອກເນາະທຸກຄົນເນາະ. ຂໍຂອບໃຈ.